ສະບາຍດີເນາະ, ໃນຄລິບນີ້ອາຈານຈະມາແກ້ບົດເສັງຈົບຊັ້ນ ມ.7 ໃນສົກຮຽນ 2024-2025 ນີ້ເນາະ, ເຊິ່ງເປັນວິຊາທຳມະຊາດ. ອາຈານຈະແກ້ໃນພາກຟີຊິກ ຂໍ້ທີ 31 ເປັນຫົວບົດເສັງຂອງຫົວບົດ A ເນາະ, ຫົວບົດເສັງຫົວບົດ A. ໂອເຄ ເຮົາໄປເບິ່ງນຳກັນ. ໃນນີ້ອາຈານຈະເອົາສອງຂໍ້ມາ, ຈັກໜ້ອຍຈະແກ້ຕໍ່ກັນເລີຍເນາະ. ເພາະວ່າຂໍ້ 31 ນີ້ມັນງ່າຍ, ກໍຄືຂໍ້ 31 ນີ້ພື້ນຖານມາວ່າກົງລົດໜຶ່ງມີໂມມັງອຶ້ງຕຶ້ງ 0.2 ກິໂລກຣາມແມັດກຳລັງສອງເນາະ, ປິ່ນອ້ອມແກນດ້ວຍຄວາມເລັ່ງໝູ່ 4 ຣາດຽນຕໍ່ວິກຳລັງສອງເນາະ. ໃຫ້ເຮົາຊອກຫາຄວາມແຮງບິດ, ຄວາມແຮງບິດທີ່ເກີດຈາກແຮງຕ້ານກະທົບໃສ່ກົງລົດແບບນັ້ນເນາະ, ກົງລົດ. ສະນັ້ນ ໃນການຊອກຫາແຮງບິດນີ້ ສູດກໍງ່າຍໆ ຄືໃນຂໍ້ 31 ນີ້ແມ່ນ ໂມມັງອຶ້ງຕຶ້ງເຮົາຈະໝາຍເປັນຕົວ I ເນາະ, ໂມມັງອຶ້ງຕຶ້ງເປັນຕົວ I, ຄວາມເລັ່ງໝູ່ເປັນຕົວເອັບຊິລອນ, ຕົວ E ປິ່ນເນາະ, E ປິ່ນ. ແລະ ສູດຂອງແຮງບິດທີ່ເພິ່ນຖາມມາ, ແຮງບິດກໍຈະເປັນຕົວ J ປິ່ນແນວນີ້ອີກເນາະ. ສູດແຮງບິດນີ້ມັນຈະມີສູດຄື ເປັນສູດແຮງບິດເທົ່າກັບ I ຄູນເອັບຊິລອນເລີຍເນາະ, ງ່າຍໆ. ຫຼືມັນມີອີກສູດໜຶ່ງແມ່ນເທົ່າກັບຄວາມແຮງຄູນກັບລັດສະໝີ R ເນາະ. ກໍລະນີຢູ່ໃນຂໍ້ 31 ນີ້ແມ່ນມັນຈະໄປຕົງກັບຕົວນີ້ I ຄູນເອັບຊິລອນ ກໍຄືເຮົາຈະມາແກ້ຕາມຕົວນີ້ເນາະ. ເອົາ ສະນັ້ນເວລາເຮົາໄປແກ້ແທນເລີຍ, ແທນຄ່າເລີຍ ກໍຈະໄດ້ຢູ່ ແຮງບິດເທົ່າໄປ I ແມ່ນ 0.2 ໃນນີ້ເນາະ ຄູນເອັບຊິລອນກໍຄື 4 ເນາະ, 0.2 ຄູນ 4 ກໍອອກ 0.8 ຕອບ ຖືກຄຳຕອບເລີຍ. ກໍຄືຫົວໜ່ວຍເປັນນິວຕັນຄູນແມັດຢູ່ແລ້ວ. ຫົວໜ່ວຍນີ້ເພິ່ນຈະເອົາຕາມຫົວໜ່ວຍຂອງ F ຄູນ R ເນາະ, ນິວຕັນຄູນແມັດ, F ແມ່ນນິວຕັນ, R ແມ່ນແມັດເນາະ. ສະນັ້ນ ຄຳຕອບທີ່ເຮົາໄດ້ໃນຂໍ້ນີ້ຈະເປັນຂໍ້ ຂ ນັ້ນເອງເນາະ. ອັນນີ້ຂໍ້ນີ້ງ່າຍ. ໂອເຄ ດຽວນີ້ເຮົາໄປເບິ່ງຂໍ້ 32 ເນາະ, ຂໍ້ 32. 32 ນີ້ ຖ້າຈື່ບໍ່ຜິດນີ້ ຄືມັນຈະຢູ່ໃນພາກການຊ່າງກວຍ ທີ່ວ່າມັນຢູ່ໃນປຶ້ມເນາະ, ປຶ້ມບົດຝຶກຫັດ, ປຶ້ມແກ້ ຢູ່ໃນບົດຝຶກຫັດຂອງ ມ.7 ຫັ້ນລະ. ຄືອາຈານໄດ້ໄປເບິ່ງມາ ແມ່ນຈະຢູ່ໃນບົດທີ 4 ຂໍ້ 4 ເນາະ ຂອງປຶ້ມ ມ.7 ວິຊາຟີຊິກຫັ້ນເນາະ. ຖ້າໃຜໄປເປີດເບິ່ງ ລອງໄປເປີດເບິ່ງມາ ມັນແມ່ນບໍ່? ໃນຄຳຖາມແມ່ນເພິ່ນວ່າ ວັດຖຸໜຶ່ງແຂນໃສ່ໂລໂຊເນາະ, K1 ນີ້ມັນຈະຍືດຊ່າງກວຍໄດ້ 0.5 ວິ, ຊ່າງກວຍໄດ້ 0.5 ວິນາທີ, 1.5 ວິເນາະ, ຂໍອະໄພ. ບາດນີ້ ຖ້າເອົາວັດຖຸຫັ້ນໄປ, ຖ້າເອົາວັດຖຸເດີມເນາະ, ວັດຖຸເດີມນີ້ໄປໃສ່ເນາະ, ໃສ່ກັບໂລໂຊທີ່ມີສຳປະສິດຮວກຍືດແມ່ນ K2 ແລ້ວ ມັນຈະຊ່າງກວຍດ້ວຍເວລາຮວກວຽນ 2 ວິເນາະ, ນີ້ເນາະ 2 ວິນາທີ. ບາດນີ້ເມື່ອເພິ່ນເອົາໂລໂຊທັງສອງນີ້ມາຕໍ່ລຽນກັນເນາະ, ອັນນີ້ຄຳວ່າຕໍ່ລຽນ, ຕໍ່ລຽນກັນ ແລ້ວເອົາວັດຖຸເດີມຫັ້ນມາເນາະ, ມາຫ້ອຍໃສ່ຄືນ, ມາແຂວນໃສ່ຄືນເນາະ, ເວລາຮວກວຽນມັນຈະເປັນເທົ່າໃດ? ອັນນີ້ໃຫ້ເຮົາຊອກເນາະ, ເວລາຮວກວຽນມັນຈະເປັນເທົ່າໃດ? ສະນັ້ນ ໃນນີ້ມັນມີຄ່າຂອງ T1 ເນາະ, ມີ T1 ແລ້ວກໍ T2, ຄ່າ T2 ເພິ່ນໃຫ້ເຮົາຊອກຫາເວລາຮວກວຽນແມ່ນຕອນເອົາມາຕໍ່ລຽນກັນເນາະ, ອາດຈະເປັນ T ຕໍ່ລຽນ ຫຼືວ່າ T ລວມ T ລ້າໆ ໃນນີ້ກໍໄດ້ເນາະ, ໃຫ້ຊອກ T ນີ້ມັນອອກເທົ່າໃດ. ໂອເຄ ສະນັ້ນ ໃນນີ້ກ່ອນເຮົາຈະໄປແກ້ນີ້ ເຮົາຕ້ອງຮູ້ສູດຂອງເວລາຮວກວຽນກ່ອນເນາະ, ສູດຂອງເວລາຮວກວຽນຂອງການຊ່າງກວຍໂລໂຊ, ເພາະວ່າການຊ່າງກວຍມັນມີຫຼາຍແບບ ແລະ ເວລາຮວກວຽນຂອງແຕ່ລະແບບມັນກໍອອກຕ່າງກັນເນາະ. ໂດຍສະເພາະຄືເຊັ່ນ ເວລາຮອກວຽນຂອງລູກກວຍດ່ຽວ, ເວລາຮອກວຽນຂອງລູກກວຍຟີຊິກບໍ ແມ່ນນັ້ນໄປ. ສະນັ້ນເວລານີ້ເປັນເວລາຮອກວຽນຂອງ ລຊ ແມ່ນເຮົາກໍຈະໃຊ້ສູດສະເພາະຂອງ ລຊ ມາແກ້ເນາະ. ຄືເຊັ່ນວ່າ ເວລາຮອກວຽນຂອງ ລຊ ນີ້ ສູດຈະເທົ່າ T ເທົ່າ 2 ປີເນາະ, 2 ປີ ຮາກຂັ້ນສອງຂອງ N ສ່ວນ K ແນວນີ້ເນາະ, 2 ປີ ຮາກຂັ້ນສອງຂອງ N ສ່ວນ K. ເປັນ N ແມ່ນມວນສານ, K ແມ່ນສຳພັນສິດຮອກຍືດຂອງ ລຊ. ແລ້ວບາດນີ້ ມີອີກສູດໜຶ່ງກໍຄືຕໍ່ລຽນກັນເນາະ, ຄຳວ່າຕໍ່ລຽນກັນ ເວລາ ລຊ ນີ້ຕໍ່ລຽນກັນແມ່ນ ສູດກໍຈະເປັນແບບນີ້, ສູດຕໍ່ລຽນຂອງ ລຊ ກໍຈະເປັນ 1 ສ່ວນ K ເນາະ. ອັນນີ້ມັນ 1 ສ່ວນ K ເທົ່າກັບ 1 ສ່ວນ K 1 ບວກ 1 ສ່ວນ K 2 ແບບນີ້ເນາະ. ມັນມີສອງສູດ ແຕ່ວ່າຄືເຮົາຈະເອົາສູດທີໜຶ່ງນີ້ ຖອນ K ເນາະ, ຖອນ K ຄ່າ K ເນາະ ເອົາໄປແທນໃສ່ຕົວນີ້ ສູດຕົວທີສອງ. ດຽວນີ້ອາຈານຈະຂຽນຕາມຂັ້ນຕອນເນາະ, ຄືຖອນ K ກ່ອນ. ເວລານີ້ຖອນ K ກ່ອນ, ເຮົາຂຶ້ນກຳລັງສອງທັງສອງເບື້ອງ ກໍຈະໄດ້ເປັນ T ກຳລັງສອງ ເທົ່າກັບ ແນວນີ້ເນາະ, ຂຶ້ນກຳລັງສອງແນວນີ້. 2 ກຳລັງສອງເປັນ 4 ເນາະ, ຈະເປັນ 4 ປີກຳລັງ ໂອ້ ປີກຳລັງສອງ ກໍຈະເປັນປີກຳລັງສອງຄືເກົ່າເນາະ. ໂອເຄ ແລ້ວຕົວນີ້ ສະເພາະຮາກຂັ້ນສອງຂອງ N ສ່ວນ K ກັບກຳລັງສອງນີ້ກໍຄື ກຳລັງສອງຈະຂັດກັບຮາກຂັ້ນສອງຕົວນີ້ໝົດໄປເນາະ, ເຫຼືອ N ສ່ວນ K ເຫຼືອ N ສ່ວນ K ສະນັ້ນຄູນກັບ N ສ່ວນ K ແບບນີ້. ແບບນີ້ເຮົາກໍຈະໄດ້ສູດມາແລ້ວເນາະ, ເຮົາກໍຖອນອີກ ຖອນຕົວ K ທີ່ເຮົາຢາກໄດ້ເວລານີ້ນະ, ຖອນ K ກໍຈະໄດ້ເປັນ 4 ປີກຳລັງສອງ M ສ່ວນໃຫ້ກັບ T ກຳລັງສອງ ອັນນີ້ເນາະ. ເຮົາຮູ້ແລ້ວວ່າຕົວສູດນີ້ເຮົາຖອນ K ນີ້ມັນຈະເທົ່າຄືອັນນີ້. ສະນັ້ນເຮົາຈຶ່ງມາຂຽນສູດໃນການຕໍ່ຂະໜານຂອງ ລຊ ເນາະ. ການຕໍ່ຂະໜານຂອງ ລຊ ກໍຈະໄດ້ຢູ່ 1 ສ່ວນ K ເທົ່າ 1 ສ່ວນ K 1 ບວກ 1 ສ່ວນ K 2 ແນວນີ້. ແລ້ວເຮົາກໍຈະເອົາແທນສົມຜົນ 1 ໃສ່ເນາະ, ຈະຂຽນວ່າແທນສົມຜົນ 1 ໃສ່ ກໍຄືສູດຕົວນີ້ເອົາມາແທນໃສ່. ຖ້າເປັນ 1 ສ່ວນ K ເຮົາກໍຈະຂຽນເປັນແບບນີ້ເນາະ, ເປັນ 1 ສ່ວນ 4 ປີກຳລັງສອງ M ແນວນີ້ໄປເນາະ. 1 ສ່ວນອັນນີ້ ເທົ່າໄປ ຖ້າເປັນ 1 ສ່ວນ ເອີຍ ຖ້າເປັນ 1 ສ່ວນ K 1 ກໍຈະເປັນ 1 ສ່ວນ ຂໍອະໄພເນາະ, ອັນນີ້ຍັງ ຕົວສູດຍັງບໍ່ໝົດເທື່ອເນາະ. ຕົວສູດນີ້ເພິ່ນໃຫ້ມາແມ່ນເປັນ 4 ປີ ໂອ້ຍ 4 ປີກຳລັງສອງ N ສ່ວນ T ອີກເນາະ. ສະນັ້ນເວລານີ້ເຮົາມາຂຽນສ່ວນ T ກຳລັງສອງຢູ່ລຸ່ມອີກແບບນີ້. ບາດນີ້ ໂຕ 1 ສ່ວນ K 1 ກໍຈະເປັນ 1 ສ່ວນອັນນີ້ເນາະ, 1 ສ່ວນ K 1 ກໍຈະເປັນ 4 ປີຄືກັນ, N ແມ່ນຂຽນຄືເກົ່າເນາະ ເພາະວ່າວັດຖຸເປັນວັດຖຸອັນເກົ່າ. ສ່ວນກັບ T ເວລາຮອກວຽນຈະເປັນ ເນື່ອງຈາກວ່າມັນເປັນຄ່າຂອງ K 1 T ກໍເປັນ T 1 ເນາະ, T 1 ແບບນີ້ໄປ ຄັບ ປ່ຽນແຕ່ຕົວ T ເນາະ. ແລ້ວກໍບວກກັບ 1 ສ່ວນ K 2 ກໍຈະໄດ້ຢູ່ເປັນ 1 ສ່ວນ 4 ປີກຳລັງສອງຄືເກົ່າ ສ່ວນກັບ ລື່ນໃຊ້ກຳລັງສອງເນາະ T1 ກຳລັງສອງ ອັນນີ້ກໍ T2 ກຳລັງສອງ. ແລ້ວເວລານີ້ເຮົາຈະໄລ່ເນາະ ທີ່ໄລ່ຕົວນີ້ເປັນແບບນອກຄູນນອກ ໃນຄູນໃນ ຄືຕົວສ່ວນຫຼັກນີ້ ເຮົາຄິດວ່າຕົວສ່ວນຫຼັກມັນຢູ່ນີ້ ຕົວສ່ວນຫຼັກເນາະ ຕົວສ່ວນຫຼັກນີ້ມັນຢູ່ນີ້ ແລ້ວເຮົາຈະໄລ່ແນວໃດຕໍ່ ກໍຄື ໜຶ່ງ ເຮົານັບວ່າໜຶ່ງຢູ່ເທິງນີ້ແມ່ນ ມັນບໍ່ແມ່ນໜຶ່ງລ້າໆເນາະ ມັນເປັນໜຶ່ງສ່ວນໜຶ່ງແບບນີ້ ໜຶ່ງສ່ວນໜຶ່ງ. ສະນັ້ນ ເຮົາຈຶ່ງຈະໄດ້ໃນຄູນໃນ ນອກຄູນນອກແບບນີ້ເນາະ ອັນນີ້ກໍໜຶ່ງສ່ວນໜຶ່ງ ໜຶ່ງສ່ວນໜຶ່ງ ແບບນັ້ນໄປເນາະ ໃນຄູນໃນ ນອກຄູນນອກ ແບບນັ້ນໄປ. ສະນັ້ນ ຕົວໜຶ່ງນີ້ກໍຈະໄດ້ເປັນຕົວ T ກຳລັງສອງຄູນຂຶ້ນມາເນາະ T ກຳລັງສອງຄູນຂຶ້ນມາ ເປັນນອກຄູນນອກເນາະ ສ່ວນໃນຄູນໃນກໍອາດຈະເປັນຕົວໜຶ່ງຢູ່ໃນນີ້ແຫຼະ ຕົວໜຶ່ງສ່ວນ. ສະນັ້ນ ໜຶ່ງຄູນກັບຕົວຢູ່ໃນນີ້ ມັນກໍເທົ່າເກົ່າເນາະ ໜຶ່ງຄູນກໍເທົ່າເກົ່າ ໜຶ່ງຄູນກໍເທົ່າເກົ່າ ຕົວນີ້ກໍເລີຍຢູ່ໃນຕໍ່. ຈາກນັ້ນສູດເຮົາຈະຂຽນມາໃໝ່ ກໍຈະໄດ້ເປັນ T ກຳລັງສອງ ເທົ່າໄປ ຍັງບໍ່ເທົ່າເນາະ ສ່ວນກັບສີ່ປີກຳລັງສອງ M ເທົ່າໄປ T1 ກຳລັງສອງ ສ່ວນສີ່ປີກຳລັງສອງ N ຄູນ N ເນາະ ບວກໃຫ້ອີກ T2 ກຳລັງສອງ ສ່ວນສີ່ປີກຳລັງສອງ N ແບບນີ້ໄປເນາະ. ເນື່ອງຈາກວ່າທຸກອັນນີ້ມັນມີ N ໝົດຄືດຽວ M N ຄືກັນເລີຍ N ຄືກັນ ສາມາດຄາດກັນໄດ້ເນາະ ຂ້າກັນໄດ້ ຄືເຮົາຈະຕັດ N ອອກເລີຍ ເປັນແບບນີ້ ຈະຕັດ N ບໍ່ເອົາເລີຍເນາະ ຄາດກັນ ຕັດອອກບໍ່ເອົາ. ສະນັ້ນໃນສູດກໍຈະເຫຼືອຢູ່ເປັນ T ກຳລັງສອງ ເທົ່າ T1 ກຳລັງສອງ ບວກ T2 ກຳລັງສອງ ແບບນີ້ເນາະ. ເຮົາກໍແທນຄ່າເລີຍບາດນີ້ນະ. ຕອນເຮົາແທນຄ່າ ເຮົາກໍໄປເບິ່ງຄືນກ່ອນວ່າ T1 ເທົ່າໃດ. T1 ແມ່ນ ຄ່າແມ່ນ 1.5 ເນາະ T2 ແມ່ນຄ່າແມ່ນອອກສອງ ອອກສອງ. ສະນັ້ນແທນຊະເລີຍ ກໍຈະເທົ່າ ອາຈານຈະເທົ່າຕໍ່ເລີຍເນາະ ເທົ່າຕໍ່ໄປເລີຍ 1.5 ກຳລັງສອງ ໜຶ່ງກຳລັງສອງ ບວກກັບສອງກຳລັງສອງ. ໂອເຄ 1.5 ກຳລັງສອງນີ້ອອກເທົ່າໃດລະຮະ? ອາຈານຈະໄລ່ຢູ່ນີ້ໃຫ້ເບິ່ງເນາະ. 1.5 ກຳລັງສອງ ກຳລັງສອງ ອອກ 2.25 ເນາະ 2.25 ກໍຈະໄດ້ເປັນ 2.25 ບວກສີ່ເນາະ ສີ່ກຳລັງສອງ ສອງກຳລັງສອງອອກສີ່ ກໍຈະເປັນ ອັນນີ້ຍັງເປັນ T ກຳລັງສອງຢູ່ເດີເນາະ ຈະໄດ້ເປັນ 6.25 6.25 ກໍຍັງບໍ່ຈົບເທື່ອເນາະ ເຮົາຕ້ອງໄດ້ຖອນສະເພາະເອົາ T ລ້າໆ ກໍຄືເອົາຮາກຂັ້ນສອງເຂົ້າທັງສອງເບື້ອງເນາະ ແບບນີ້ເນາະ ແລະ ທາງໜ້າກໍເຫຼືອກຳລັງສອງກັບຮາກຂັ້ນສອງກໍຂາດໝົດໄປ ມັນກໍຈະໄດ້ຮາກຂັ້ນສອງ T ກໍຈະໄດ້ຮາກຂັ້ນສອງຂອງ 6.25 ອັນນີ້ເນາະ ເຮົາຕ້ອງຖອນຮາກອີກທີ ຖອນຮາກອີກທີມາອີກ ກໍຄືເປັນຮາກຂັ້ນສອງຂອງ 6.25 ແລ້ວກໍໃສ່ຮາກເນາະ 6.25 ນີ້ອອກຢູ່ 2.5 ສະນັ້ນຄຳຕອບຂອງເຮົາໃນຕອນນີ້ກໍຄືແມ່ນ 2.5 ເນາະ ຫົວໜ່ວຍຈະເປັນວິນາທີ. ເບິ່ງຕົວໃດ ເວລານີ້ຄວາມໄວ ເວລາຮອກວຽນສຸດທ້າຍກໍຄື 2.5 ວິນາທີເປັນຄຳຕອບ. ສະນັ້ນເຮົາມາເບິ່ງຄືນ ຄຳຕອບແມ່ນ 2.5 ຈະຖືກຢູ່ຂໍ້ ຂ ເນາະ, ຂໍ້ ຂ ນີ້ເປັນຂໍ້ທີ່ຖືກຕ້ອງ. ໂອເຄ ສະນັ້ນຂໍ້ທີ 32 ກໍມັນຈະມາຈົບຢູ່ປະມານນີ້, ເຊິ່ງຂໍ້ນີ້ກໍມີສອງສູດມາ, ແຕ່ວ່າຕົວສູດມັນຄ່ອນຂ້າງຫຼາຍຕາເນາະ, ຄ່ອນຂ້າງຫຼາຍຕາ, ແຕ່ວ່າເຮົາກໍເບິ່ງດີໆໄປ, ສຸດທ້າຍມັນກໍອອກຂ້າງງາມໆຢູ່. ໂອເຄເນາະ, ສະນັ້ນໃນຄລິບນີ້ກໍຈະມາຈົບເທົ່ານີ້.